ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ມາພົບພໍ້ກັບສາວກຶມຄືເກົ່າພີ່ນ້ອງເອີຍ. ມື້ນີ້ກໍອາກາດຄຶ້ມໆເນາະພີ່ນ້ອງເນາະ, ຝົນຕົກແຕ່ເຊົ້າ ຕັ້ງແຕ່ມື້ຄືນນີ້ພຸ້ນແຫຼະ ຝົນຕົກແລ້ວກະລິນເລີຍ ແລ້ວກະຍັງບໍ່ເຊົາເລີຍພີ່ນ້ອງເອີຍ, ເປັນຄຶ້ມໆ ແລ້ວກະຖະໜົນກໍປຽກເປື້ອນເນາະ, ມີແຕ່ຂີ້ຕົມພີ່ນ້ອງເອີຍ, ເປັນທຳມະດາ ເປັນເລື່ອງປົກກະຕິເນາະ ເປັນເລື່ອງປົກກະຕິ. ແລ້ວກະສາວກຶມກໍອອກມາຊ່ວຍໜ້ອຍໜຶ່ງ ຕຽມໂຕຊິໄປຕໍ່ຢາໃຫ້ນາງມະນາວເພິ່ນເນາະພີ່ນ້ອງເນາະ, ຕໍ່ຢາໃຫ້ນາງເອກນາງມະນາວເພິ່ນເນາະ. ກະຄືເຫັນໃນຄລິບ ພີ່ນ້ອງ FC ມາເບິ່ງມາຕິດຕາມມື້ວານໃນຄລິບສາວກຶມ ມາຄອມເມັນ ມາໃຫ້ຄຳຕິຊົມເນາະ, ກໍຂອບບຸນຂອບຄຸນຫຼາຍໆເນາະ ທີ່ທຸກຄົນໃຫ້ການສົນໃຈ ແລ້ວກະຕິດຕາມຕະຫຼອດມາເນາະ, ຕັ້ງແຕ່ສາວກຶມພານ້ອງມະນາວໄປຫາໝໍ ໄປຢູ່ນຳພີ່ຈີນ່າ ໄປນອນສະຜົມອີ່ຫຍັງ ເພິ່ນເວົ້າມາ ໂອ້ ສາວກຶມກໍດີໃຈເນາະ ທີ່ມີ FC ແຟນເພຈ ແຟນໂຕຍົງທີ່ເພິ່ນຕິດຕາມເຮົາເນາະ ແລ້ວກະເບິ່ງຜົນງານເຮົາຫັ້ນນະ ເພິ່ນກະໃຫ້ກຳລັງໃຈ ແລ້ວກະເພິ່ນກະຕິດຕາມສາວກຶມແຕ່ພຸ້ນ ແຕ່ພານ້ອງມະນາວໄປຫາໝໍ ໄປນອນນຳແມ່ຈີນ່າເປັນເດືອນໆ ໄປສະຜົມ ໄປທຳນູ້ນນີ້ນັ້ນໃຫ້ເຂົາ. ສາວກຶມອ່ານທຸກຄອມເມັນເນາະ ສາວກຶມກໍດີໃຈ ແລ້ວກໍປະທັບໃຈທີ່ມີຄົນໃຫ້ຄຳສົນໃຈ ໃຫ້ຄວາມສົນໃຈ ໃຫ້ການຕິດຕາມເຮົານະພີ່ນ້ອງ. ແລ້ວບັດນີ້ກະສາວກຶມບໍ່ໄດ້ເຄີຍເມີນເສີຍກັບການຄອມເມັນແຕ່ລະຄົນ ແຕ່ລະທຸກໆຄົນ ສາວກຶມຈະໃຫ້ຄວາມສຳຄັນເບິດເນາະ ໃຫ້ທຸກຄວາມສຳຄັນກັບ FC ທຸກຄົນພີ່ນ້ອງເອີຍ. ກໍໄປອ່ານເນາະ ໄປອ່ານຄອມເມັນແຕ່ລະອັນ ແຕ່ລະອັນ ກໍດີໃຈທີ່ມີເພິ່ນໃຈດີ ມີ FC ຮັກເຮົາ ຕິດຕາມເຮົາຕະຫຼອດມາເນາະ ກະມັກໃນຕົວຕົນຂອງເຮົາພີ່ນ້ອງເອີຍ. ຫຼາຍໆຄົນອາດຈະມັກບໍ່ຄືກັນເນາະ, ບາງຄົນເພິ່ນກໍມັກແບບນິໄສຂອງສຳນຽງຂອງຢູທູບແຕ່ລະຄົນ ເຊິ່ງໃຫ້ການຕິດຕາມອາດຈະບໍ່ຄືກັນເນາະ, ແຕ່ສາວກຶມກໍດີໃຈ ປະທັບໃຈ ໄດ້ໄປອ່ານທຸກຄອມເມັນ ຍັງບໍ່ໄດ້ຕອບເບິດເລີຍພີ່ນ້ອງເອີຍ, ຍັງບໍ່ໄດ້ເຂົ້າໄປຕອບຄອມເມັນແຕ່ລະອັນເບິດ ເພາະວ່າຂາຍເຄື່ອງອອນລາຍເບິດມື້. ສາວກຶມຕ້ອງແພັກເອງ ຕອບເອງ ສົ່ງເອງທຸກຢ່າງເນາະ. ມື້ໜຶ່ງກໍບໍ່ຫຼາຍດອກພີ່ນ້ອງເອີຍ 40-50 ອອເດີເນາະ, ເຮັດໄປພໍໄດ້ເງິນໃຊ້ເນາະ. ທຸກຄົນກໍຕ້ອງດີ້ນລົນຫາເນາະພີ່ນ້ອງເນາະ, ເຮົາຊິມານັ່ງລໍຄອຍວາສະໜາ ຫຼືວ່ານັ່ງຂໍນຳຄົນອື່ນຕະຫຼອດເວລາ ມັນເປັນໄປບໍ່ໄດ້ເນາະ. ຖາມວ່າແມ່ນແລ້ວ ເຈົ້າເວົ້າໄດ້ເຈົ້າມີ ກໍບໍ່ໄດ້ມີດອກ ຄືກໍພໍຢູ່ພໍກິນ, ແຕ່ວ່າກ່ອນເຮົາຊິມາເຖິງຈຸດນີ້ອະພີ່ນ້ອງ ເຮົາກໍດີ້ນລົນສູ້ຊົນຜ່ານຜ່າອຸປະສັກມາກມາຍເນາະ, ມັນບໍ່ແມ່ນຊິວ່າໄດ້ມາງ່າຍໆ. ຊີວິດຄົນເຮົາມັນບໍ່ໄດ້ສວຍຫຼູຄືກີບກຸຫຼາບດອກພີ່ນ້ອງເອີຍ. ເພາະສະນັ້ນແລ້ວ ຄົນເຮົາຕ້ອງສ້າງ ເຂົາຈັ່ງໃດ ສ້າງນິໄສເນາະ ໃນການທີ່ວ່າດຸໝັ່ນຂະຫຍັນພຽນທຳມາຫາກິນເນາະ. ເຊັ່ນນ້ອງມະນາວ ຄືສາວກຶມບອກໄປມື້ວານນີ້ແຫຼະວ່າ ຄົນເຮົາບໍ່ແມ່ນຊິມາຂໍຕະຫຼອດເວລາ ແລ້ວກະເຈົ້າມີລູກມີຜົວເນາະ ກໍຜົວລູກເຈົ້າກໍຕ້ອງດູແລເຈົ້າ. ແລ້ວກະຊ່ວງນີ້ກໍໜ້ານາພີ່ນ້ອງເອີຍ ມື້ນີ້ຝົນຕົກຄຶ້ມໆເນາະ ໄປຈ້າງ ຮັບຈ້າງດຳນາເລີຍພີ່ນ້ອງເອີຍ ວັນໜຶ່ງແສນ ໜຶ່ງແສນປາຍ 10 ມື້ກໍໄດ້ລ້ານໜຶ່ງແລ້ວ. ປ້າ ພີ່ນ້ອງເອີຍ ຄັນດຸນະ ເຮັດເຂົ້າໄປທຳໄມ ວຽກງານບຸດບໍ່ຢາກເນາະພີ່ນ້ອງເນາະ. ອັນນີ້ກະຈັກຊິວ່າຈັ່ງໃດກັບນາງເນາະ, ຖ້ານາງຍັງບໍ່ເຮັດ ບໍ່ເອົານຳທຳຕາມ ກະຊີວິດກະພໍແຕ່ສ່ຳນັ້ນເນາະ. ໄປນັ່ງຂໍຄວາມຊ່ວຍເຫຼືອກັບ FC ຜູ້ໃຫຍ່ໃຈດີຜູ້ໃດ ເພິ່ນກະເຫັນມາຫຼາຍເນາະ ເພິ່ນກະຊ່ອຍມາຫຼາຍ. ບາງເທື່ອເພິ່ນກະຢາກໃຫ້ ເພິ່ນຢາກເຫັນເຈົ້າພັດທະນາ ແລ້ວກະຊ່ວຍເຫຼືອຕົວເອງເນາະ ເພາະວ່າເຈົ້າກະມີຄອບມີຄົວນະ. ເພາະສະນັ້ນແລ້ວ ເຮົາຊິໄປແລ່ນຂໍນຳຜູ້ນັ້ນ ແລ່ນຂໍນຳຜູ້ນີ້ ໃຫ້ຢູທູບຜູ້ນີ້ຖ່າຍ ຜູ້ນັ້ນຖ່າຍນະ ມັນກະຍາກພີ່ນ້ອງເອີຍ. ສາວກຶມກະອີ່ຕົນລາວຢູ່ ແຕ່ສາວກຶມກະເມື່ອຍຊ່ອຍເຫຼືອ ແລະ ເມື່ອຍເວົ້າ ເມື່ອຍແນະນຳແຫຼະ. ຜ່ານມາກະເວົ້າຈົນເມື່ອຍແຫຼະ ລາວກະບໍ່ຟັງເນາະ ບໍ່ເຮັດນຳທຳຕາມ. ເອົ້າ ດຽວຊິພາໄປເບິ່ງບັນຍາກາດໂຮງພະຍາບານເນາະ. ມື້ນີ້ບອກເລີຍວ່າເບິດມື້ແຕ່ເຊົ້າເທົ່າຄ່ຳ ຕໍ່ຢາເນາະ ໃຫ້ນາງມະນາວ ແລ້ວກະຊິຕໍ່ໃຫ້ນ້ອງສາພ້ອມ ແລະ ສາລາກະເພິ່ນກະຕໍ່ໃຫ້ນາງສານຳເນາະ. ກະ 6 ເດືອນບໍ ຫຼື 5 ເດືອນ ເບິ່ງກ່ອນ ເພາະວ່າເພິ່ນກະວາງແຜນໄວ້ວ່າເພິ່ນຊິພານ້ອງສາໄປຮັກສາ ໄປຫາໝໍທີ່ໂຮງພະຍາບານສີມະຫາໂພ ຈັງຫວັດອຸບົນເນາະ ເຊິ່ງເປັນໂຮງພະຍາບານຈິດຕະເວດທີ່ມີໝໍໃຫຍ່ຫຼາຍເນາະພີ່ນ້ອງເນາະ. ນ້ອງສານີ້ຂ້ອນຂ້າງແຮງ ຈິດຕະເວດຮຸນແຮງກວ່ານ້ອງມະນາວ ເພາະວ່າກັດຕີຕົວເອງ ບໍ່ຮູ້ວ່າເປັນຫຍັງເກາະ ໂລກຫຍັງເກາະ ດາວຊິນໂດມບໍ ຫຼືຫຍັງ ບໍ່ແມ່ນ ທີ່ສາວກຶມເຄີຍເຫັນໃນຄລິບໃນໜັງ ທີ່ວ່າເອົາຫົວຕົວເອງໂຂກໂຕະໂຂກຫຍັງ ຕີຕົວເອງ ທຳລາຍຕົວເອງຈົນເຈັບປວດຫັ້ນນະພີ່ນ້ອງ. ນາງຫັ້ນໜ້າສົງສານແຮງເນາະ ຈົນແບບ ກະດີໃຈເນາະ ທີ່ເອື້ອຍສາລາຍື່ນມືເຂົ້າມາຊ່ວຍເຫຼືອນ້ອງສາເນາະ ອີກຄົນໜຶ່ງທີ່ວ່າຈົນດີ ເພາະນ້ອງສານີ້ບໍ່ມີກະແສພີ່ນ້ອງ ແຕ່ວ່າເອື້ອຍສາລາລາວກໍຍັງໃຈບຸນກຸສົນອີ່ຫຼີຫຼໍ ມອງເຫັນຄວາມລຳບາກຂອງນາງ ຄວາມສົງສານຂອງນາງ ລາວກໍຍື່ນມືເຂົ້າມາຊ່ອຍ ມາຕໍ່ຢາໃຫ້ນ້ອງສາ ມາພາໄປຫາໝໍ ບໍ່ແມ່ນໄປຕໍ່ຢາ ທີແລກພາໄປຫາໝໍ ໄປວິນິດໄສໂລກຢູ່ໂຮງພະຍາບານມຸກຫັ້ນແຫຼະ ແຕ່ວ່າເພິ່ນອາດຈະ ມຸກອາດຊິບໍ່ຊ່ຽວຊານບໍ່ຫຼາຍ ກໍເລີຍຊິ ຕໍ່ໄປຊິພາໄປສີມະຫາໂພພຸ້ນແຫຼະ. ຟັງເບິ່ງເພິ່ນມາແຕ່ອາເມລິກາປີໜ້າ ເພິ່ນຊິພາໄປເອງ ເພິ່ນວ່າຊິພາໄປຕວດ ແລ້ວກໍເລີຍແບບວ່າກະ ກະດີເນາະ ຖ້າພາໄປຮັກສາແບບສຸດໆນະ ມັນກະດີໃຈນຳລາວ ເພາະວ່າຢາກໃຫ້ລາວໃຊ້ຊີວິດປົກກະຕິເນາະ ພີ່ນ້ອງເນາະ. ກະຄືຜ່ານມາກະ ລາວກະ ໂອ້ ໃນມືໃນຕີນລາວມີແຕ່ແຜພີ່ນ້ອງເອີຍ ລາວກັດ ລາວຢິກຕົວເອງເລືອດ ແລ້ວກະບໍ່ກິນເຂົ້າ. ໄປເບິ່ງຄລິບສາວກຶມຍ້ອນຫຼັງໄດ້ເນາະ ທີ່ 2 ປີກ່ອນສາວກຶມໄປຖ່າຍເນາະ. ແລ້ວກະສາວກຶມເຫັນໃນຄລິບສາວມຸກດາເນາະ ລາວວ່າ ອັນ ສາວກຶມກະຊ່ອຍນ້ອງມະນາວມາພໍສົມຄວນດົນເຕີບ ລາວວ່າປີໜຶ່ງ ບໍ່ແມ່ນປີໜຶ່ງເດີ ນັບຕັ້ງແຕ່ມື້ສາວກຶມຊ່ອຍເຫຼືອລາວ ຕັ້ງແຕ່ຕອນແລກຈົນມາເຖິງປັດຈຸບັນນີ້ເກືອບ 3 ປີເນາະ ເກືອບ 3 ປີທີ່ຊ່ອຍນ້ອງມະນາວ ຊ່ອຍເຫຼືອລາວມາຕະຫຼອດເນາະ. ກະທັ່ງຜູ້ໃຫຍ່ໃຈດີຕໍ່ຢາ ແລ້ວກະຄອບຄົວສາວກຶມຊ່ອຍເຫຼືອມາ ແລ້ວກະເປັນສະພານບຸນໃຫ້ຕ່າງໆນານາພີ່ນ້ອງ 3 ປີ 3 ປີ ເຂົ້າມາປີນີ້ ແລ້ວກະຊ່ອຍເຫຼືອດ້ວຍຄວາມເຕັມໃຈ ທຳບຸນດ້ວຍຄວາມເຕັມໃຈ ອີ່ຕົນສົງສານ ຈາກຫົວໃຈ ຈາກຈິດໃຕ້ສຳນຶກ ຄຳວ່າສົງສານມະນຸດ ອີ່ຕົນ ບໍ່ໄດ້ຄິດຫວັງຫຍັງ. ແລ້ວກະສາວກຶມກະມີທຸລະກິດຄ້າຂາຍເນາະ ກະເລີຍແບບວ່າບໍ່ໄດ້ຫວັງວ່າຊິໄປເອົາຜົນປະໂຫຍດຫຍັງຈາກໃຜ ເວລາເຮັດນີ້ຄືເຮັດດ້ວຍຄວາມຈິງໃຈ. ອາດຈະປາກບໍ່ດີປາກຮ້າຍ ແຕ່ໃຈດີໃດ໋ ໃຄກວ່າຄົນທີ່ປາກເປັນພະຫົວໃຈເປັນມານພີ່ນ້ອງເອີຍ. ອັນນີ້ເຂົາເອີ້ນວ່າປາກຮ້າຍໃຈດີພີ່ນ້ອງເອີຍ ກາຣັນຕີເລີຍ. ເອົາຫຍັງມາວັດໄດ້ ຍັງບອກວ່າຢາກໃຫ້ວັດຢູ່ ເອົາມາວັດໃຈແຕ່ລະຄົນນີ້ມັນເກີນຮ້ອຍ ວ່າບໍລິສຸດໃຈສ່ຳໃດກັບການຊ່ວຍເຫຼືອຄົນຫັ້ນນະພີ່ນ້ອງ. ອັນນີ້ບໍ່ໄດ້ພາດພິງເຖິງໃຜເດີ ບາງເທື່ອສາວກຶມນະໄປເຫັນອັນຄອມເມັນໜຶ່ງເນາະ ເພິ່ນເວົ້າໃນຄອມເມັນຂອງຊ່ອງຢູທູບຊ່ອງໜຶ່ງ ຊິບໍ່ເອີ່ຍວ່າໃຜ ເພິ່ນວ່າການຊ່ວຍເຫຼືອຄົນນະ ເຫັນຄົນເວົ້າປາກຫວານ ເພິ່ນວ່າເປັນການຊ່ວຍເຫຼືອທີ່ອີ່ຫຍັງເກາະ ເປັນໄດ້ບຸນກຸສົນ ເປັນອີ່ຫຍັງເກາະ ເຂົາເອີ້ນວ່າບໍ່ທວງບຸນຄຸນ ເປັນສິລິມຸງ ອີ່ຫຍັງເກາະ ເປັນຄລິບທີ່ມີຄຸນນະພາບ ເປັນຄລິບທີ່ບໍ່ທວງບຸນຄຸນ ເປັນຄລິບທີ່ທຳແລ້ວໄດ້ບຸນໄດ້ກຸສົນ ເພິ່ນວ່າ. ສາວກຶມກໍເລີຍວ່າ ໂອ້ຍ ເຈົ້າເອົາຄຳເວົ້າຢູ່ໜ້າກ້ອງໄປຕັດສິນບໍ່ເນາະ ເຈົ້າຄືບໍ່ເບິ່ງຫົວໃຈການກະທຳ ແລ້ວກະຄຳເວົ້າຜ່ານມາທີ່ເຮົາເຮັດຫຼາຍໆນະ ມັນສ່ຳໃດນະພີ່ນ້ອງ ບໍ່ແມ່ນທຳມະດາ ເຮັດຈົນວ່າເກືອບເປັນໜີ້ເປັນໂທດເນາະ ນາງແລ່ນໜີອອກຈາກໂຮງບານຫັ້ນນະພີ່ນ້ອງ. ພໍແບບໄປເຫັນເພິ່ນໄປອວຍກັນດອກ ສາວກຶມກໍເລີຍ ໂອ້ຍ ຄັນຂ້ຽວ ກໍເລີຍຫຶນ ກໍເລີຍໂມໂຫເນາະ ກໍເລີຍແບບ ໂອ້ ນັ້ນແຫຼະຫຶນ ແຕ່ກະຢ່າເຂົາເຖາະ ເພາະວ່າເຮົາກະບໍ່ໄດ້ ແປັບໜຶ່ງເດີພີ່ນ້ອງ ລົມກັນສາກ່ອນ ກ່ອນຊິໄປຕໍ່ຢາ ກະຊິເວົ້າຟັງເນາະ ກະສາວກຶມກະເປັນຄົນທີ່ວ່າບໍ່ໄດ້ມັກມານັ່ງເວົ້າລຳໄລເນາະ ຖ້າເກີດວ່າບໍ່ອີ່ຫຼີເນາະ ເພາະວ່າສາວກຶມກະຄາເນາະ ວຽກງານຄ້າຂາຍເນາະພີ່ນ້ອງເອີຍ. ອັນນີ້ກະຊິມາແພັກສິນຄ້າກ່ອນ ແລ້ວຈັ່ງຊິໄປຕໍ່ຢາໃຫ້ນ້ອງມະນາວເນາະ ເພາະວ່າກັບມາບໍ່ທັນ ຢ້ານຄ່ຳມື້ນີ້ ຢ້ານຄ່ຳ ເພາະວ່າຄັນໄປຕັ້ງແຕ່ເຊົ້າຮອດຄ່ຳ ລໍຄິວ ລໍຫຍັງ ແລ້ວກະຊິມີຢານາງສາແດ່ ແລ້ວກະມີນ້ອງມະນາວສອງຄົນເນາະ ມັນກະຕ້ອງໃຊ້ເວລາດົນ ແລ້ວກະລໍຄິວເປັນມື້ເປັນເວັນເທົ່າຄ່ຳ ກະຄືພີ່ນ້ອງຮູ້ນັ້ນແຫຼະວ່າ ການທີ່ເຮົາຈະໄປໂຮງໝໍ ໂຮງພະຍາບານລັດນະ ມັນແຕ່ເຊົ້າຮອດຄ່ຳຢູ່ແລ້ວພີ່ນ້ອງເອີຍ ມັນຕ້ອງທຳໃຈເບິດມື້ເທົ່າຄ່ຳ ເມື່ອຍກະຕ້ອງເມື່ອຍ ເມື່ອຍກະຕ້ອງທົນ ກະຕ້ອງຍອມ ກະຕ້ອງທຳໃຈ ອັນເມື່ອເຮົາເສຍສະຫຼະໄປແລ້ວ ປະມານນັ້ນເນາະພີ່ນ້ອງເນາະ. ກະຄືສາວກຶມເວົ້າຫັ້ນແຫຼະວ່າ ບາງຢ່າງເຮົາເຮັດດີຊິຕາຍ ເຂົາກະເອົາແຕ່ຄຳເວົ້າທີ່ເຮົາເປັນຄົນເວົ້າແຮງໆ ມາເວົ້າວ່າ ເອີ ອາດຊິບໍ່ດີ ອາດຊິເປັນຄົນທີ່ວ່າເວົ້າບໍ່ດີເນາະ ແຕ່ທັງທີ່ຈິງເຮົານີ້ ທັງທີ່ຈິງເຮົານີ້ເປັນຄົນທີ່ແບບວ່າຫວັງດີ ເປັນຄົນທີ່ຊ່ວຍເຫຼືອໄປແລ້ວຢາກເຂົາມີຄຸນນະພາບຊີວິດທີ່ດີຂຶ້ນ ບໍ່ແມ່ນໃຫ້ມາຂໍຊ່ວຍເຫຼືອຄວາມຕະຫຼອດເວລາເນາະ. ຄືຈັ່ງສາວກຶມເຫັນຄອມເມັນໜຶ່ງ ເພິ່ນບໍ່ໄດ້ມາເມັ້ນສາວກຶມດອກ ແຕ່ເພິ່ນກະເມັ້ນອີກຊ່ອງໜຶ່ງ ແຕ່ໃນຄວາມຄິດຂອງເຂົາ ເຂົາມອງວ່າເຮົານີ້ບໍ່ດີບໍ ການທີ່ເຮົາຊ່ວຍເຫຼືອຄົນ ການທີ່ເຮົາເວົ້າຫຼາຍ ການທີ່ເຮົາອັນນີ້ ສາວກຶມບໍ່ເຂົ້າໃຈຄຳທີ່ລາວຄອມເມັນເນາະວ່າ ລາວບໍ່ໄດ້ຄອມເມັນສາວກຶມດອກ ແຕ່ສາວກຶມຢາກຖາມ FC ທຸກຄົນເນາະວ່າຄິດຈັ່ງໃດເນາະ. ອາດຈະສວນການກະທຳ ຄຳເວົ້າ ມັນອາດຈະສວນກັບຂອງທີ່ສາວກຶມເຮັດ ບໍ່ຄືຄົນອື່ນເຮັດ ບໍ່ຮູ້ຈັ່ງໃດເນາະພີ່ນ້ອງເນາະ ກະເລີຍບໍ່ເຂົ້າໃຈຄຳນີ້ເນາະ. ເພິ່ນວ່າເປັນຄອນເທັນທີ່ມີຄຸນນະພາບ ດູຈິງໃຈ ໄມ່ມີການດູຖູກດູແຄວນ ໄມ່ຢຽບຢ່ຳທຳລາຍໃຄ ໄມ່ປະຈານໃຄໃຫ້ເສຍຫາຍ ຊ່ວຍໃຄໄປ ຊ່ວຍໃຄໄປ ໄມ່ລ້ຳເລີກບຸນຄຸນ ຂໍໃຫ້ບຸນກຸສົນບາລະມີນີ້ ສະສົມຄວາມດີໃຫ້ຊີວິດຄຸນ ອີ່ຫຍັງ ເພິ່ນໄປຄອມເມັນຊ່ອງອື່ນ ແຕ່ວ່າເຂົາກະຊິມອງວ່າການທີ່ເຮົາເຮັດ ການເວົ້າຫຼາຍ ການບອກສອນ ການເຮົາແນະນຳຕິຕຽນ ເປັນການລ້ຳເລີກບຸນຄຸນ ການທວງບຸນຄຸນບໍ່? ອັນຖາມແດ່ວ່າ ຖາມ FC ຄືນແດ່ວ່າ ຖ້າເຮົາຊ່ວຍເຫຼືອຄົນໄປແລ້ວນະ ຖ້າສົມມຸດວ່າຄົນທີ່ບໍ່ຮູ້ຈັກບຸນຄຸນ ບຸນຄຸນຜູ້ໃຫຍ່ໃຈດີ ບຸນຄຸນຄົນອື່ນນະ ເປັນຕາຊ່ອຍຢູ່ບໍ່ພີ່ນ້ອງ? ບໍ່ເປັນຕາຊ່ອຍເດ້ ສຳລັບສາວກຶມ ສາວກຶມຊິບອກຜູ້ໃຫຍ່ເລີຍວ່າ ໃຊ້ບໍ່ໄດ້. ຄົນບໍ່ດີບໍ່ຢາກໃຫ້ຊ່ອຍ, ຊ່ອຍໄປແລ້ວກໍບໍ່ມີຄວາມໝາຍ, ບໍ່ໄດ້ລຳລຶກບຸນຄຸນ. ການທີ່ເຮົາຊ່ອຍຄົນ, ຖ້າຊ່ອຍຄົນທີ່ເຂົາມີຄວາມຈິງໃຈ, ຄົນຂະຫຍັນໝັ່ນພຽນ, ຄົນທີ່ວ່າຮູ້ຈັກກະຕັນຍູຮູ້ຄຸນຫັ້ນນະ, ມັນອີ່ມໃຈທີ່ໄດ້ຊ່ອຍໄປ. ເຂົາຮູ້ຈັກບຸນຄຸນ, ເຂົາຮູ້ຈັກການຊ່ວຍເຫຼືອທີ່ມາຈາກຫົວໃຈຂອງເຮົານະ, ເຂົາກໍຮູ້ຈັກທຸກຢ່າງ, ເຂົາຮູ້ຄຸນຄ່າທີ່ເຮົາຊ່ອຍໄປອະ. ເຮົາຮູ້ສຶກດີ ແລະ ເຮົາກໍດີໃຈນຳຜູ້ໃຫຍ່, ຜູ້ໃຫຍ່ໃຈດີເພິ່ນຊ່ອຍໄປ ເພິ່ນກໍດີໃຈເນາະ. ກະທັ່ງການທີ່ເຮົາເວົ້າບອກສອນນີ້ ບໍ່ແມ່ນແຕ່ເຮົາບໍ່ຢາກເວົ້າດອກ, ບາງເທື່ອຜູ້ໃຫຍ່ໃຈດີເພິ່ນໃຫ້ສອນບອກນັ້ນນີ້ ເພິ່ນໃຫ້ຄຳເວົ້າມາ ເຮົາກໍຕ້ອງເວົ້າຕໍ່ເນາະ, ເພາະວ່າເງິນຄຳເພິ່ນເດ້ ເພື່ອເພິ່ນຊິຫາໄດ້ແຕ່ລະມື້ ແຕ່ລະບາດ ແຕ່ລະດອນ ແຕ່ລະກີບນີ້. ຢູ່ອາເມລິການີ້ກະຕິກທຳງານນີ້ບໍ່ເວົ້າເລີຍ, ບໍ່ໄດ້ຄື ເວົ້າເຖິງວ່າໄທລາວນີ້ມັນ ອັນຍາກສ່ຳໃດ ຢູ່ເມກາແຮງເຮັດວຽກຫຼາຍກວ່າຫັ້ນ. ເຂົ້າມາໂລດ. ຊິໄປໃສບໍ່? ວຽງໄຊ Channel. ຊື້ເຄື່ອງ. ຊື້ເຄື່ອງໄປໃສ? ຄັນເຫັນ. ໂອ້ ກັບປະມານນັ້ນ. ກະຊິໄປຕໍ່ຢາໃຫ້ເພິ່ນເນາະ ແລ້ວກະ ອັນ ນາງສາກັບນາງເຕົ້າ ມື້ນີ້ສອງຄົນ ແລ້ວກະປະມານ 5-6 ເດືອນ ຫຼືຈັກເດືອນວ່າ ປີໜ້າເອື້ອຍຮັກກະຊິມາ ເພິ່ນກະຊິໃຫ້ພາໄປອັນນັ້ນເນາະ ພີ່ນ້ອງເນາະ. ດຽວສາວກຶມຊິໄປຕໍ່ຄລິບໜ້າ ພີ່ນ້ອງເອີຍ. ສາວກຶມອັນ ຊິຈັດເຄື່ອງໃຫ້ລູກຄ້າກ່ອນ ຍາກຫຼາຍມື້ນີ້ຫັ້ນ ແລ້ວກະຊິໄປຕໍ່ຢາ 100,000 ກໍໄດ້ 100,000 ຕໍ່ກັນທຸກຄົນ. ເມື່ອກີ້ນີ້ບ່າວວຽງເພິ່ນມາ ແວ່ມາຫາ ມີວຽກໜ້ອຍໜຶ່ງເນາະພີ່ນ້ອງ. ກະສາວກຶມກະກະຕຽມຈະແພັກຂອງແລ້ວ ກະຊິໄປຕໍ່ຢາເນາະ. ແຕ່ກະຢາກມາລົງ FC ເພາະວ່າໄດ້ອ່ານຄອມເມັນທຸກຄອມເມັນແລ້ວເນາະ ກະດີໃຈທີ່ທຸກຄົນໃຫ້ຄວາມສົນໃຈ ແລະກະໃຫ້ກຳລັງໃຈສາວກຶມຕະຫຼອດມາເນາະ. ກະສາວກຶມກະຈະຫົວເນາະ ຄອມເມັນໜຶ່ງເພິ່ນວ່າ ມະນາວປວດຫົວເພາະຄິດເຖິງຜົວ ວ່າຊັ້ນເດ້. ໄມ່ໃຊ່ວ່າຂາດຢາ ເປັນເພາະຄິດເຖິງຜົວ ເພິ່ນວ່າປວດຫົວ. FC ເພິ່ນເວົ້າແມ່ນຄວາມເພິ່ນເນາະພີ່ນ້ອງເນາະ. ຄົນເຮົາ ໂອ້ຍ ຊິມາໃຫ້ຄົນອື່ນຊ່ວຍເຫຼືອຕະຫຼອດຊີວິດເປັນໄປບໍ່ໄດ້ເນາະ. ແລ້ວກະຄົນທີ່ເຮົາຊ່ອຍນະພີ່ນ້ອງ ເຮົາຊ່ອຍມາຕັ້ງແຕ່ເລີ່ມຕົ້ນ ກະຕຸສິດກະເຮັດບອກທຸກຢ່າງ ຢາກໃຫ້ໄດ້ດີໄປດີ ແຕ່ກະບໍ່ເຄີຍເອົານຳທຳຕາມໃຜ. ຜູ້ໃຫຍ່ເພິ່ນກະເບິດແລ້ວ ເບິດຄວາມສັດທາແລ້ວ ໂຕເຈົ້າເຮັດໂຕເຈົ້າເອງເນາະ. ແລ້ວກະບໍ່ໄດ້ເຄີຍຄິດທີ່ຈະໄປຊ້ຳເຕີມບໍ່ໃຫ້ໃຜ ແຕ່ວ່າເຮົາເຮັດນະມັນສຸດແລ້ວ ມັນເຮັດເຖິງທີ່ສຸດແລ້ວ ເຮັດກັບຄອບຄົວເຮົາ ບໍ່ເຄີຍໄດ້ ບໍ່ໄດ້ໃຫ້ຍ້ອງຍໍສັນລະເສີນ ແລ້ວກະບໍ່ໄດ້ໃຫ້ມາຕອບແທນບຸນຄຸນ ແລ້ວກະບໍ່ໄດ້ທວງບຸນຄຸນ ແຕ່ວ່າບໍ່ດ່າເຮົາກະດີແລ້ວ ຊ້ຳບໍ່ນຳມາດ່າເຮົາອີກ. ບໍ່ໄດ້ ຄົນເຮົານະພີ່ນ້ອງ ສາວກຶມ ຖ້າມີຄົນມາຊ່ວຍເຫຼືອສາວກຶມ ສາວກຶມຊິຂອບໃຈ ແລ້ວກະຄິດເຖິງບຸນຄຸນເພິ່ນຕະຫຼອດ ເພາະວ່າເຮົາໄດ້ຮັບການຊ່ວຍເຫຼືອ ຜູ້ໃຫຍ່ໃຈດີຊ່ວຍມາ ຫຼື FC ຊ່ວຍມາກະຕາມ ຍ້ອນວ່າເຮົານະຕ້ອງລະນຶກຄິດເຖິງບຸນຄຸນເພິ່ນ ເພື່ອວ່າຊີວິດເຮົາມັນຊິໄດ້ຈະເລີນພີ່ນ້ອງ. ເຂົ້າໃຈບໍ່ພີ່ນ້ອງເອີຍ? ມັນບໍ່ແມ່ນວ່າໃຫ້ມັນຄິດເຖິງບຸນຄຸນ ຕອບແທນບຸນຄຸນ ເພິ່ນລ້ຳເລີກບຸນຄຸນ ບໍ່ແມ່ນ. ຂະໜາດຄົນຄອມເມັນບາງຄົນທີ່ເພິ່ນບໍ່ຮູ້ຈັກຄິດ ສາວກຶມຄິດວ່າບໍ່ຮູ້ຈັກຄິດ ບໍ່ມີຈິດໃຕ້ສຳນຶກ ຄອມເມັນຊ່ອງອື່ນແບບວ່າຄືຈັ່ງມາເວົ້າໃຫ້ເຮົາວ່າເຮົາເປັນຄົນທວງບຸນຄຸນ ລ້ຳເລີກບຸນຄຸນ ເວົ້າສຽດສີ ເວົ້າດູຖູກດູໝິ່ນ ຢຽດຫຍາມເຂົາ ວ່າຊ່ອຍແລ້ວກະຢຽດຫຍາມຫຍັງນັ້ນນີ້. ເອົ້າເນາະ ຄົນເຮົາກະແຄ່ຢາກໃຫ້ຄິດເຖິງຄຸນຄ່າເງິນຄຳຂອງຜູ້ໃຫຍ່ໃຈດີ ທີ່ເພິ່ນຊິໄດ້ມາຊ່ວຍເຫຼືອເຈົ້າ ຄວາມໝາຍ ບໍ່ແມ່ນວ່າລ້ຳເລີກບຸນຄຸນ ຫຼືວ່າບໍ່ແມ່ນວ່າຢຽດຫຍາມຄົນທຸກຄົນຍາກ ບໍ່ແມ່ນ ບໍ່ແມ່ນເລີຍ. ສິ່ງທີ່ເຮົາເຮັດນີ້ຄືດ້ວຍຈາກຫົວໃຈ ຊ່ວຍເຫຼືອດ້ວຍຄວາມສົງສານ ແລ້ວກະບອກສອນໃຫ້ເຈົ້າໄດ້ດິບໄດ້ດີ ໃຫ້ເຈົ້າພັດທະນາຕົວເອງ ບໍ່ແມ່ນແບບແລ່ນໄປຫາຂໍເພິ່ນຜູ້ນີ້ແຕ່ລະມື້ແຕ່ລະເວັນ ເຊິ່ງມັນບໍ່ແມ່ນ ພໍ່ພີ່ນ້ອງເອີຍ. ແລະ FC ຫຼາຍໆຄົນເພິ່ນກະຄອມເມັນມາວ່າ ມະນາວນະ ເຄີຍໂຕ ເຄີຍຂໍ ເຄີຍຂໍ ເຄີຍໂຕ ແລ້ວກະເຄີຍນິໄສ ຕິດນິໄສ. ໂອ້ FC ຄອມເມັນແມ່ນຄວາມເພິ່ນ ເພາະວ່າເພິ່ນສັງເກດທຸກຄລິບເນາະ ຕັ້ງແຕ່ຕົ້ນຈົນຈົບ ສັງເກດທຸກຄລິບທຸກຊ່ອງທີ່ນາງໄປຖ່າຍ ນາງກະວ່າໄປຂໍເງິນຕໍ່ຫືດຕໍ່ຢານຳຄົນນັ້ນນີ້ ໃຫ້ຄົນອີ່ຕົນສົງສານເນາະ. ເຈົ້າກະຢ່າຄິດວ່າຜູ້ໃຫຍ່ໃຈດີ FC ໂງ່ຫຼາຍກວ່າ ໄປຫາເວົ້ານຳຊ່ອງນັ້ນຊ່ອງນີ້ ເພິ່ນເບິ່ງເບິດເດ້ເຈົ້າເນາະ. FC ເພິ່ນກະມີຫູມີຕາ ຜູ້ໃຫຍ່ເພິ່ນກະຮູ້ຈັກ ຢ່າໄປເວົ້າໄປເລີຍໆ ແບບ ອັນ ເວົ້າໄປເລີຍໆ ໄປຫາຂໍຫາຫຍັງແລ້ວກະເວົ້າ ໄປເວົ້າ FC ໄປຕິດໄປຕໍ່ໃສ່ກັນລະ ໂອ້ຍ ໝຸ່ນເບິດ ໝຸ່ນອຸ້ຍໆ ຄືຊິວ່າແນວໃດ ເພິ່ນເບິ່ງເປັນນະພີ່ນ້ອງ. ແລ້ວກະ ສຳລັບໄປຂາຍໜ້າຕົວເອງ ມະນາວເອີຍ ຢ່າໄປຫາດຳໄຮ່ດຳນາເດີ ຂ້ອຍຊິແນະນຳເຈົ້າ ດຳນາວັນລະແສນ ຮັບຈ້າງວັນລະແສນປາຍ ສ່ຳຊິເອົາເງິນ ນັ້ນລະ. ແພັກເຄື່ອງ ຂາຍເຄື່ອງ ເອົາບໍ່ພີ່ນ້ອງ ກຳໄລບໍ່ໄດ້ຫຼາຍດອກ ເຄື່ອງຕີກັບມາກະເຈັບຫົວ ເຈັບເສັ້ນປະສາດ. ກໍຕ້ອງເຮັດເນາະ ຄົນເຮົາກໍຕ້ອງດີ້ນລົນທຳມາຫາກິນເນາະພີ່ນ້ອງ. ເຮັດໄດ້ຊະ ຜູ້ໃດຊິມາໃຫ້ເຮົາ ຄັນເຮົາບໍ່ຫາແລ້ວ ໄປຫາຂໍໃຜເນາະ ພີ່ນ້ອງເນາະ. ເນາະ ໂອ້ຍຕາຍ ເປັນຈັ່ງໃດຄົນ ດຽວສາວກຶມແພັກເຄື່ອງແລ້ວກໍຊິໄປຕໍ່ຢາຢູ່ໂຮງບານ. ມື້ນີ້ກໍຄືເບິດມື້ແຫຼະ ເສຍສະຫຼະເວລາ ເພາະວ່າຕ້ອງຕໍ່ຢາ ຄືພີ່ນ້ອງຮູ້ແຫຼະ ໄປໂຮງພະຍາບານຫຼວງນະ ມັນໃຊ້ເວລາເບິດມື້ເນາະທຸກຄົນ. ຈັ່ງໃດກໍຝາກເປັນກຳລັງແຮງໃຈ ກົດໄລກົດແຊ ຕິດຕາມໃຫ້ສາວກຶມແດ່ ເພື່ອສາວກຶມຈະມີກຳລັງໃຈເນາະ ເຮັດຄລິບໃໝ່ໆເພື່ອທຸກຄົນ ແລ້ວກໍຄິດຮອດຮັກແພງ FC ທຸກຄົນເດີ. ເຖິງຊິບໍ່ໄດ້ມາຖ່າຍຄລິບດຸໆ ກະຄິດຮອດກັນຄືເກົ່າພີ່ນ້ອງເອີຍ. ມື້ນີ້ອາດຈະເວົ້າລ່ວງໜ້າລ່ວງຫຼັງ ເພາະວ່າຖ່າຍຄລິບແລ້ວເອົາມາຕໍ່ກັນເນາະ ເພາະວ່າເມື່ອກີ້ນີ້ກໍບ່າວວຽງມາຫາ ບາດຊິເວົ້າລະຂາດຕອນ ແລ້ວກໍລືມແດ່ຊິເວົ້າຫຍັງຫັ້ນນະພີ່ນ້ອງເອີຍ. ແລ້ວກໍຝາກຂອບຄຸນເອື້ອຍສາລາທີ່ຕໍ່ຢາໃຫ້ນ້ອງມະນາວ ເວົ້າໄປເລີຍ ຕໍ່ຢາໃຫ້ນ້ອງສາ. ແລ້ວກະແຕ່ກ່ອນເພິ່ນກໍເຄີຍຕໍ່ໃຫ້ນ້ອງມະນາວ ດູແລນ້ອງມະນາວຄືກັນແຫຼະ ຕັ້ງແຕ່ແລກໆ ເປັນຄົນພາໄປຫາໝົດຫາໝໍ ອອກຄວາມຄິດຄວາມເຫັນເນາະ ຝາກເງິນຝາກຄຳຕະຫຼອດ ຊັບພອດຕະຫຼອດມາ. ແຕ່ວ່ານາງໄມ່ເລືອກຈ້າ ນາງມະນາວນະເຮັດໂຕນາງໂຕເອງ ເພິ່ນຢາກມາຊ່ອຍຢູ່ ແຕ່ເວລາບອກກໍບໍ່ຟັງ ບໍ່ເຮັດຕາມ ເພິ່ນກໍອອກເນາະ ຜູ້ໃຫຍ່ຫຼາຍໆຄົນ. ແລ້ວກະບໍ່ແມ່ນວ່າບໍ່ມີໃຜຊ່ອຍ ຄົນຊ່ອຍບໍ່ອຶດ ແຕ່ວ່າບຸນມີແຕ່ກຳບັງເນາະພີ່ນ້ອງ ເຮັດໂຕເອງທັງນັ້ນ. ນັ້ນແຫຼະ ຄົນທີ່ບໍ່ຈັກ ຄົນທີ່ບໍ່ໄດ້ລຳເລິກບຸນຄຸນເນາະ ຄົນທີ່ບໍ່ຈັກບຸນຄຸນຄົນນະ ບຸນມັນກະຫາຍໄປ ມັນບໍ່ໄດ້ໂຕເຮົາຊິເຮັດເຂົາ ເຂົາເຮັດໂຕເຂົາເອງ ເຂົາເຮັດໂຕເຂົາເອງ. ເພາະສະນັ້ນແລ້ວ ສາວກຶມເຖິງອອກ ເຖິງບອກມາຢ້ຳຕະຫຼອດວ່າ ເປັນຫຍັງຕ້ອງຄິດເຖິງບຸນຄຸນຜູ້ໃຫຍ່ທີ່ຊ່ອຍເຫຼືອເຮົາມາ ມັນກະດີຕໍ່ໂຕເຮົາເອງນະພີ່ນ້ອງເນາະ. ໂດຍສະເພາະເບິ່ງແມ່ສາວບົວ ເປັນຄົນຮູ້ຈັກບຸນຄຸນຄົນ ບອກຫຍັງກໍເວົ້າກໍຟັງ ລາວກະ ຊີວິດລາວກະໄດ້ດີເນາະພີ່ນ້ອງເນາະ. ວ່າຈະເປັນຫຼາຍໆຄົນທີ່ເອື້ອຍສາລາລາວຊ່ອຍ ແລ້ວກະ FC ທຸກຄົນຊ່ອຍໄປຫັ້ນແຫຼະ ກໍບໍ່ໄດ້ວ່າທວງບຸນຄຸນ ແຕ່ວ່າເຮົາຕ້ອງຮູ້ຈັກເນາະ ເຂົ້າແດງແກງຮ້ອນ ອີ່ຫຍັງທຸກຢ່າງທີ່ເພິ່ນຊ່ອຍເຫຼືອໃຫ້ເຮົາມາ ເຮົາກະລະລຶກຄິດເຖິງສະເໝີພີ່ນ້ອງເອີຍເນາະ. ຈັ່ງໃດກະ ຖ້າສາວກຶມເວົ້າຜິດພາດປະການໃດ ຂໍໂທດຂໍອະໄພເນາະ. ກະຄືກຳລັງຊິໄປຕໍ່ຢາທຸກຄົນ ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈສາວກຶມອີກເດີພີ່ນ້ອງເດີ. ຄລິບນີ້ກໍຝາກໄວ້ສ່ຳນີ້ກ່ອນ ກະມີຫຍັງກະຊິມາເວົ້າກັນຄລິບໜ້າເນາະທຸກຄົນເນາະ. ຝາກຕິດຕາມເດີທຸກຄົນ. ຄລິບນີ້ກະສາວກຶມກະຊິກ່າວຄຳວ່າສະບາຍດີໄປກ່ອນທຸກຄົນເອີຍ. ໄປສົ່ງເຄື່ອງ ຊິໄປມຸກກ່ອນເດີ.